ອັນດິນເຮືອນຊິພາໄປເບິ່ງນີ້ກະ ລາວຂາຍຍ້ອນວ່າເອົາເງິນໄປ ທີ່ແທ້ແລ້ວ ອາລັນກັບພໍ່ແອແມ່ຕາເປັນ ນີ້ໆ ທຸກຄົນ ຮອດແລ້ວ ຮອດແລ້ວ ເຮືອນເກົ່າຂອງແມ່ຕາເນາະ. ເຮືອນເກົ່າ ເຮົາຊິພາທຸກຄົນມາເບິ່ງນ້ຳສອງສີເນາະ. ກ້ອງຫ້ວຍໄລ່ກໍໄດ້ມາແລ້ວເດ້. ອີ່ຫຼີ? ເອົ້າ ທຸກຄົນຈື່ບໍ່? ອັນນີ້ຮ້ານອາຫານທີ່ຊຸມເຮົາມາຕອນໄປວຽງຈັນເນາະ ມີຄຳສີ ມີອັນໃຜແດ່ເກາະ ເພິ່ງ ອາລິຕາ. ຮາຍ ສະບາຍດີ FC ພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເດີ ຍິນດີຕ້ອນຮັບເຂົ້າສູ່ຊ່ອງແມ່ຕີສະໃພ້ບ້ານສວນຈ້າ. ສະບາຍດີທຸກຄົນ ອາລັນ FT ເດີ. ໂອ້ຍ ຖືກບັງຄັບເຂົ້າກ້ອງພໍດີເນາະ. ມື້ນີ້ອາລັນຊິພາເຮົາໄປເລາະເນາະທຸກຄົນເນາະ ເຮົາຍັງຢູ່ປາກຊັນຢູ່ເດີພີ່ນ້ອງ. ຊິພາເຂົາໄປເລາະໃສມື້ນີ້? ໄປເລາະໃສແດ່? ວ່າໄປກິນເຂົ້າປຽກ. ອ້າຍ ສະຜົມກ່ອນ. ສະຜົມ ສານເຈົ້າສະຜົມ ສະຜົມ. ອ່າຮະ ໂອເຄເນາະທຸກຄົນ ມື້ນີ້ເຮົາຊິພາກັນໄປເລາະເບິ່ງເຮືອນຫຼັງເກົ່າຂອງແມ່ຕາເນາະ ແມ່ຕາກັບພໍ່ແອ ກ່ອນຊິໄດ້ໄປຢູ່ ຕາບໍ່ໄດ້ມີເຮືອນ ເຮືອນພໍ່ເຖົ້າແມ່ເຖົ້າ. ເຮືອນພໍ່ເຖົ້າແມ່ເຖົ້າເນາະ. ມື້ນີ້ເຮົາຊິພາທຸກຄົນໄປເລາະເບິ່ງເຮືອນຫຼັງເກົ່າຂອງແມ່ຕາເນາະ ເພາະວ່າກ່ອນຊຸມເພິ່ນຊິຍົກຍ້າຍໄປຢູ່ດົງເຫັນ ເພິ່ນກໍມີເຮືອນຢູ່ປາກຊັນ ເປັນບ້ານເກີດຂອງແມ່ຕາເລີຍເນາະ ປາກຊັນນີ້ເນາະ ບ້ານເກີດເຈົ້າພ້ອມ. ແມ່ນແລ້ວ. ມີໃຜແດ່ໄປເກີດຢູ່ດົງເຫັນ? ອັນນັ້ນຄົນດຽວ. ອັນນັ້ນຄົນດຽວ ອັນນັ້ນເປັນຄົນດົງເຫັນເດ້ນີ້. ບໍ່ ໄປເກີດຢູ່ສະຫວັນອັນນັ້ນ. ອໍ ອັນນັ້ນເກີດຢູ່ສະຫວັນເນາະ. ອັນນັ້ນເປັນເດັກຫວັນເດ້. ເອີ ເດັກຫວັນ. ອາລັນ ອາລິດ ອາລິຕາ ພາກັນເກີດຢູ່ປາກຊັນເບິດທຸກຄົນເນາະ ທຸກຄົນເນາະ. ມື້ນີ້ເຮົາກໍຊິໄດ້ພາທຸກຄົນໄປເບິ່ງເຮືອນຫຼັງເກົ່າທີ່ໄດ້ຂາຍອອກໄປແລ້ວເນາະທຸກຄົນເນາະ ໄປເບິ່ງຄ່າວໆເນາະ ເພາະວ່າແຕ່ລະເຮືອນແຕ່ລະຫຼັງນັ້ນມີເຈົ້າຂອງເບິດແລ້ວ. ແຕ່ວ່າແມ່ຕີຂີ່ລົດກາຍມື້ວານນີ້ ມີຫຼັງໜຶ່ງທີ່ຖືກທຸບເນາະ ເຂົາຈະລີເຊັນ ອີຫຍັງເກາະ ເຮັດໃໝ່ ເຮັດໃໝ່. ເອີ ເຂົາເຈົ້າຊິເຮັດໃໝ່ມັ້ງເນາະ. ເຮົາຊິພາທຸກຄົນໄປເບິ່ງເລີຍ ແຕ່ວ່າຕອນນີ້ແມ່ຕີຂໍອະນຸຍາດໄປສະຜົມກ່ອນເນາະທຸກຄົນເນາະ. ແຕ່ວ່າໂຮງຮຽນອີ່ຫຍັງເຈົ້າ ຂ້ອຍກໍບໍ່ໄດ້ເອົາລົງສ່ຳໃດ ຂ້ອຍຈະຖ່າຍວ່ານີ້ມັນວຸ້ນໆ ມັນຄົນລະເລື່ອງ ແລ້ວເຈົ້າກໍມາຮຸບໃສ່ເລື່ອງດຽວກັນ. ໃຫ້ເຈົ້າໄປເລົ່າໃໝ່ເນາະ ໃຫ້ມັນຢູ່ໃນຄລິບນີ້ກໍແລ້ວກັນ. ມື້ນີ້ເຮົາຊິພາກັນຂີ່ລົດຈັກໄປເລາະເນາະ ລົດອາລັນນະທຸກຄົນເອີຍ ໄປດອງມື້ວານນີ້ເນາະ ກັບມາປຸດ ຫຼຸດຄືຄົນເລີຍ ຫຼຸດປຸດ ຫຼຸດປຸດ. ໂອ້ຍ ເພິ່ນຊິພາເຮົາໄປເລາະຖ່າຍຄລິບສາກ່ອນ ແລ້ວເພິ່ນຈັ່ງຊິມາເບິ່ງລົດ ແລ້ວມື້ອື່ນເຮົາວ່າມີແຜນວ່າຊິພາກັນອອກເດີນທາງກັບສະຫວັນນະເຂດຄືນເນາະທຸກຄົນເນາະ. ແຕ່ບໍ່ຮູ້ວ່າຊິໄດ້ກັບແບບໃດ. ທີແລກນະ ອາລັນກໍຢາກພາເຮົາຂີ່ລົດເມເມືອ ແລະ ປະລົດນະຫະ ໃຫ້ເຂົາເຈົ້າແປງຢູ່ນີ້. ແຕ່ຄິດໄປຄິດມາພັດ ຄັນແປງຢູ່ນີ້ແລ້ວ ອາລັນກໍຍັງຊິກັບມາເອົາລົດອີກເນາະທຸກຄົນເນາະ. ຫຼັງຈາກລົດແປງແລ້ວ ເພິ່ນນະຊິງົມແປງສາກ່ອນ ແປງໃຫ້ມັນສຸດເນາະທຸກຄົນເນາະ ແລ້ວກໍຈັ່ງຍອມແພ້. ບໍ່ຍອມ. ຍັງບໍ່ຍອມຢູ່ ແປງຈົນ ຊິໃຊ້ວິຊາມານກ່ອນ. ແປງໄປເລື້ອຍໆ ໃຊ້ວິຊາຫຍັງ? ໃຊ້ວິຊາມານ. ທຸກຄົນ ໄປຕີສູ້ຊົນມານຳອາລັນເລີຍ ພາກັນຫົວຂວັນກັນເນາະ. ຄັນຍັງດີທີ່ບໍ່ໄດ້ເອົາລູກມານຳ ຄັນເອົາລູກມານຳນີ້ບໍ່ຢາກຄິດສະພາບເລີຍເນາະທຸກຄົນເນາະ. ຊິບໍ່ມີຄົນເບິ່ງໃຫ້ ແລ້ວກໍຍາກນຳລົດມັນ ເຮົາບໍ່ສະດວກແດ່. ປະທຸກຄົນ ເຮົາຊິໄປແວ່ສະຜົມແລ້ວເສັດສຳເລັດທຸກສິ່ງທຸກຢ່າງ ແລ້ວເຮົາຈັ່ງຊິພາທຸກຄົນໄປເບິ່ງເຮືອນເນາະທຸກຄົນເນາະ ເຮືອນຫຼັງເກົ່າ. ນາທີ່ສະໄກບໍ່? ໂອ້ ນາໄກເນາະ ຄົນລະທີບເລີຍ. ໂອ້ ນາຢູ່ຄົນລະທີບ ນາແມ່ຕາເນາະ ແຕ່ຍັງບໍ່ໄດ້ຂາຍຕິ? ຍັງ. ໂອເຄ ຂາຍຂອງບ່າວໄຊ. ເອີ. ຍັງຂອງບ່າວຊາ. ມື້ນີ້ແຫຼະ ຄັບ ມື້ນີ້ຂ້ອຍຊິໂທຊວນຍ່າຂາຍນາ. ລາວຢາກຂາຍແຕ່ເຫິງ ບໍ່ມີຄົນຊື້ຊື່. ເອົ້າ ທຸກຄົນ ແຖວໃດລະ? ເອີ ປາກປຶງ. ຢູ່ປາກປຶງເນາະທຸກຄົນ. ຕິດທາງໃຫຍ່ ທາງໜ້າດິນນະ ເປັນທາງອັນ ເອີ້ນຫຍັງ ທາງຢາງແລ້ວ. ອໍ ເຂົາປູໄປແລ້ວ ແລ້ວກໍຂ້າມທາງໄປອີກກໍເປັນນ້ຳຊັນ. ໂອ້ ສະແດງວ່າ ນ້ຳຊັນ ດິນເຮັດກະເສດ ວິວດີເລີຍແມ່ນບໍ່? ວິວກໍດີ. ໃຜທີ່ຢາກໄດ້ແລ້ວກໍລອງທັກທາຍອັນ ມາທາງເຟສບຸກ ຫຼືວ່າເບີເນາະທຸກຄົນເນາະ. ດຽວເຮົາຈະແປະໄວ້ໃຫ້ເນາະ ເຮົາຈະແປະໄວ້ໃຫ້ແຖວນີ້ແຫຼະ ແຖວນີ້ແຫຼະ. ແປະເປັນຢູ່ບໍ່? ຮະ ບໍ່ເປັນ ໃຫ້ອາລັນແປະ. ໂອ້ ໂອເຄເນາະທຸກຄົນ ຖ້າວ່າໃຜຢາກເບິ່ງກະ ຄືວ່າຢູ່ໃນຄລິບອາລິຕາແມ່ນບໍ່? ຫຼືວ່າຈັ່ງໃດ? ແມ່ນ ຢູ່ໃນຄລິບອາລິຕາຕອນນັ້ນກະຍັງບໍ່ໄດ້ຂາຍເດີທຸກຄົນເດີ. ໃຜທີ່ຢາກເບິ່ງກະ ຫຼືວ່າຢາກຮູ້ຂໍ້ມູນເພີ່ມເຕີມກະທັກທາຍເຂົ້າຫາອາລິຕາກໍໄດ້ເນາະ ເພາະວ່າມັນຊິມີຄລິບເກົ່າຂອງອາລິຕາເນາະ. ເພາະວ່າເຮົາຢ້ານເຮົາບໍ່ໄດ້ໄປເບິ່ງ ເພາະວ່າມັນໄກເນາະທຸກຄົນເນາະ. ເຮົາຊິພາໄປເບິ່ງເຮືອນຫຼັງເກົ່າກ່ອນຕອນນີ້. ບໍ່ ລົດແລ້ວຈັ່ງໄປທາງນັ້ນ. ເອີ ລົດແລ້ວຈັ່ງໄປ. ໄປແວ່ກິນຕົ້ມເປັດນຳລຸງແອເດ້. ໂອ້ ລົດແລ້ວບໍ່ມື້ນີ້ຫະ? ແລ້ວ. ແລ້ວຈັກໂມງ? ແລ້ວນະ. ແລ້ວຈັກໂມງ? ເຊື່ອຂ້ອຍນີ້. ເຊື່ອເຈົ້າອີກແຫຼະ ເຊື່ອເຈົ້າວ່າໃດຫາ ຮູ້ສຶກວ່າ. ອ້າວ ເຈົ້າເຊື່ອຂ້ອຍ ທຳອິດມັນກໍໄດ້ມາຮອດປາກຊັນເລີຍເດ້. ເບິ່ງທຸກຄົນ ເຮົາຊິເລົ່າ ໂອ້ຍ ຊິບໍ່ໄດ້ໄປໃສແລ້ວເນາະ ນັ່ງເລົ່າກັນຢູ່ນີ້ແຫຼະ. ອາລັນນະ ບໍ່ໃຫ້ແມ່ຕີ້ຖືກເລກ ແມ່ຕີ້ມາປາກຊັນ ແມ່ຕີ້ຖືກເລກສອງງວດເນາະ ແມ່ຕີ້ກໍບໍ່ໄດ້ຄິດວ່າແມ່ຕີ້ຊິຖືກເນາະ ຊື້ໄປຜີບ້າຊື່ໆເນາະທຸກຄົນເນາະ ເພາະວ່າມາຕອນເຮົາມາງູຕັດໜ້າລົດ ແມ່ຕີ້ກໍຊື້ເລກງູ ກໍອອກເລກງູເນາະທຸກຄົນ. ແປໄປໃສ່ເບິດ. ເອີ ແລ້ວກໍແປໄປໃສ່ເບິດ ແລ້ວກໍລົດເພເນາະທຸກຄົນ. ຕໍ່ມາພັດ ບັດມື້ວານນີ້ເນາະ ມື້ຄືນນີ້ແມ່ຕີ້ຊື້ເລກເຜິ້ງ ບັດອອກມາຈາກງານດອງ ອັນກໍອອກເລກເຜິ້ງເນາະ ລົດອາລັນກໍປຸດອີກ ລົດອາລັນກໍເພອີກເນາະ. ຢ່າເນາະທຸກຄົນ ແມ່ຕີ້ຊິບໍ່ຊື້ ຖືກເລກບໍ່ໄດ້ແຫຼະ ມີແນວເສຍ ຈັກອີ່ສັງໄດ້. ແມ່ຕີ້ຊິບໍ່ຊື້ເລກເລີຍແຫຼະທຸກຄົນເອີຍ ແມ່ຕີ້ກໍຊື້ຜີບ້າໄປຊື່ ຖືກກໍບໍ່ໄດ້ຖືກຫຼາຍເນາະ ຖືກແບບກະເຕີະນະເຕີະ. ຄັນຊິຊື້ບັດນີ້ ຊື້ໃຫ້ມັນຖືກໄດ້ລົດຄັນໃໝ່ເລີຍ ເນາະ. ບໍ່ໄດ້ ຂ້ອຍກໍຈັກວ່າເນາະ ຄວາມເຮັງມາພ້ອມກັບຄວາມຊວຍ. ເຮັງຊວຍ. ເອີ ເຮັງຊວຍ. ໂອເຄເນາະທຸກຄົນ ເວົ້າແລ້ວກໍລາມເນາະ ປະ ໄປສະຜົມກ່ອນ ແລ້ວກໍຈັ່ງຊິໄປເລາະເນາະທຸກຄົນເນາະ ອາກາດກໍແດດໆແດ່. ໂອເຄເນາະທຸກຄົນເນາະ ເຈີກັນຢູ່ແຖວໃດກໍແຖວນັ້ນແຫຼະ. ໂອເຄ ໂອເຄ. ສະຜົມແລ້ວເດີພີ່ນ້ອງ ກໍຊິເປັນພິງວິງພິງວິງແດ່ເນາະ. ອາລັນຊິພາເຮົາໄປກິນເຂົ້າປຽກ ປຣູຮູຮູຮູ ເພາະວ່າມື້ວານນີ້ເຮົາບໍ່ໄດ້ກິນຊ້ຳ ຂາໄປແຕ່ງໜ້າເນາະ ຟ້າວ. ເຊກເບຣກຕິດຂາດ. ອາລັນພາທົວເນາະມື້ນີ້ ພາທົວບ້ານເກີດເພິ່ນວ່າຊັ້ນ ພາທົວແບບຕາກແດດຫັ້ນໃດ໋ ແຫຼະປີໆແທ້ໆມື້ນີ້. ໄປກັນເລີຍພີ່ນ້ອງ ເຈີກັນຢູ່ຮ້ານເຂົ້າປຽກ. ເອົາເດີນວາຍ. ທຸກຄົນ ເຂົ້າປຽກປູມາແລ້ວຈ້າ ຖ້ວຍໃຫຍ່ແຮງ ຂ້ອຍຊິກິນເບິດບໍ່ນໍບາດນີ້. ຖ້າອາລັນເນາະ ອາລັນຍັງໄປເຂົ້າຫ້ອງນ້ຳ ແຕ່ໜູຈະຂໍກິນກ່ອນຈ້າ ເພາະອາລັນໄດ້ກິນແຕ່ມື້ວານນີ້ເນາະ. ຄັນແມ່ນຮູ້ແບບນີ້ ເຮົາສັ່ງຖ້ວຍດຽວກັນ ແລ້ວກໍມາແບ່ງກັນກໍດີ. ຮູ້ສຶກວ່າມັນຫຼາຍແຮງ ເຮົາຊິກິນເບິດບໍ່ນີ້ພີ່ນ້ອງ. ມາເບິ່ງ ມາເບິ່ງໜ້າຕາເຂົ້າປຽກປູເຮົາ ໂອ້ ສອງຖ້ວຍແບບຈຸໆເລີຍພີ່ນ້ອງ. ໃຫຍ່ມາກ ເຍີະມາກ. ຮູ້ແບບນີ້ແມ່ຕີ້ສັ່ງຖ້ວຍດຽວ ຢ້ານກິນບໍ່ເບິດ ເພາະແມ່ຕີ້ກິນນ້ຳແດ່ແຫຼະເນາະ. ມາກິນເຂົ້າປຽກປູແລ້ວ ເຮົາກໍຈະໄປເລາະນະຈ້າພີ່ນ້ອງ ເລາະຖ່າຍຄລິບໃຫ້ພີ່ນ້ອງໄດ້ເບິ່ງນຳກັນ. ວ້າວ ຫຼາຍແຮງ ເຂົ້າປຽກປູພີ່ນ້ອງ. ນ້ຳຊຸບແບບເຂັ້ມຂຸ້ນມາກ ໜຽວຕຸ້ຍໆເລີຍ. ເຫັນແລ້ວກືນນ້ຳລາຍເອື້ອໆ. ແມ່ຕີ້ຢ້ານກິນບໍ່ເບິດເດ້ ຖ້ວຍໃຫຍ່ແຮງ. ມາແລ້ວ ມາແລ້ວ ມາແລ້ວ. ກິນປຸບ ເຂົ້ານ້ຳປັບເກາະ ເຈົ້າຫັ້ນ ຂະໜາດຍັງບໍ່ໄດ້ກິນເຂົ້າລະ. ສະຫວັດດີອີ່ຫຍັງ? ສະຫວັດດີເທື່ອໜຶ່ງ. ສະຫວັດດີ. ສະຫວັດດີ. ມີມາລະຍາດ. ເອີ ໂອເຄ. ເບິ່ງໄດ້ໜ້າຕາ. ເບິ່ງໄປ ເປັນແຊບແຮງພີ່ນ້ອງ. ອາຕິຍໍຖ້ວຍແລ້ວແບບ ຂຶ້ນປົກ. ປູເນັ້ນ ໆ ປົກນີ້ ປູເນັ້ນໆ. ຮູ້ ຂ້ອຍວ່າຂ້ອຍຮູ້ແບບນີ້ ກິນສອງຄົນຖ້ວຍໜຶ່ງກໍດີ. ຫຼາຍແຮງ ແມ່ຕີ້ຢ້ານກິນບໍ່ເບິດເນາະ ເພາະແມ່ຕີ້ກິນໜ້ອຍ. ເອີ ມື້ນີ້ເຮົາມາສອງແບບສອງເຖົ້າເຮົາເນາະທຸກຄົນ ຟ້ຽວໆ. ອາລັນຊິພາເລາະ ເລາະກະເລາະຂີ່ລົດຈັກເດີພີ່ນ້ອງ ແດດຊ້ຳ ສູ້ຊົນແຮງອີ່ຫຼີ ເພື່ອເຮົາຢາກໄດ້ຄລິບມາໃຫ້ພີ່ນ້ອງໄດ້ເບິ່ງເນາະ ແລ້ວກໍໄວ້ເບິ່ງເອງເນາະທຸກຄົນເນາະ ເພາະວ່າຢ່າງໜ້ອຍເຮົາກໍໄດ້ຮູ້ວ່າເຮົາໄດ້ໄປໃສແດ່ ໄປໃສແດ່ແບບນີ້ຫັ້ນນະ. ເໝືອນເກາະ ຫຍັງເກາະ ເກັບເງິນເພື່ອໄປຖ່າຍຄລິບ ແລ້ວກໍຖ່າຍຄລິບເພື່ອໄດ້ເງິນ ໄດ້ເງິນມາໃສ່ນ້ຳມັນລົດໄປຖ່າຍຄລິບອີກ. ວົງວຽນຊີວິດ ໂອ້ ພີ່ນ້ອງ. ຜັກບຸບເຟ ກໍແມ່ນ ເອົາບໍ່? ບໍ່ ກະຢ່າຊະ ສົດໄປນີ້ແຫຼະ ສົດ. ມີຜັກແບບບຸບເຟເນາະທຸກຄົນ ແຕ່ວ່າເຮົາຊິບໍ່ເອົາ ບໍ່ກິນຜັກຊະ. ຂີ້ຄ້ານ ຂີ້ຄ້ານໄປເອົາ ແລ້ວບໍ່ກິນຜັກວ່າຊັ້ນເດ້. ເຂັ້ມຂຸ້ນ. ເນື້ອປູຫຍັງເຈົ້າວະ? ປູອາລາສກາ. ທຸກຄົນ ດຽວຂໍອະນຸຍາດພັກຄລິບກ່ອນເດີ ຄຸນແມ່ໂທມາ. ໄປກັນເລີຍພີ່ນ້ອງ ເຮົາກິນເຂົ້າປຽກອີ່ມແລ້ວເດີ ກິນບໍ່ເບິດຊ້ຳເນາະ ເພາະວ່າແມ່ຕີ້ກິນບໍ່ຫຼາຍ ມັນຫຼາຍແຮງ ເຂົາເຈົ້າໃຫ້ຫຼາຍແຮງໆ. ອາລັນກຳລັງຊິພາໄປເບິ່ງເຮືອນຫຼັງທຳອິດເນາະທຸກຄົນເນາະ. ຫຼັງ ເອົາຮອດຕົວນີ້ກ່ອນເດ້. ເອີ ຮອດຕົວນີ້ກ່ອນເນາະ. ເອີ ສະຫຼຸບບໍ່ແມ່ນເຮືອນ ເຂົາເອີ້ນວ່າແຄມ. ເອົາແຄມ. ໂອ້ ສະຫຼຸບແລ້ວຈະມີເຮືອນຈັກຫຼັງ? ເພື່ອບ່ອນຢູ່ບ່ອນເຊົາໃຊ່ໄໝ? ມັນບໍ່ເປັນເຮືອນ ປະມານສາມຫຼັງ. ວ້າ ສາມຫຼັງຢູ່ປາກຊັນ. ສີ່ຫຼັງເຫັນເນາະ. ບໍ່ ຢູ່ສະເພາະປາກຊັນນີ້ສາມຫຼັງ. ໂອເຄ ປ້າ ເຈົ້າຄືເສດຖີດູໄບບໍ່ນີ້? ເສດຖີ ໂອ້ຍ ດິນຍັງອີກເປັນເທົ່າໃດຕອນ. ເວີຍ ຂີ້ໂມ້ບໍ່ນີ້. ເອົາ ເວົ້າແທ້. ແຕ່ວ່າເອກະສານຍັງເຮົາບໍ່ໄດ້ເກັບໄວ້ ເພາະເຮົາບໍ່ໄດ້ເກັບໄວ້ແຫຼະ ຖິ້ມດິນໄປຊື່ປະມານ ໂອ້ ລວມກັນເກືອບ 20 ເຮັກຕາພຸ້ນບໍ່. ໂທ້ ແຕ່ວ່າຄົນຂາຍທີ່ເຄີຍຂາຍເຮົາກໍຕາຍເບິດລະ. ເອົ້າ ເອີ ຂາຍໃຫ້ອີ່ປ້າຕາຍໄປແລ້ວ ບໍ່ມີໃຜຮັບຮູ້ແລ້ວ. ຕາຍເບິດແລ້ວ ລູກຫຼານເຂົາກໍຊິບໍ່ຮັບຮູ້ດອກ. ເອີ ແລ້ວບໍ່ຢາກນຳເອົານະ ຖິ້ມເລີຍ. ລາວຖິ້ມທຸກສິ່ງທຸກຢ່າງຫຼາຍແນວແຮງ. ແມ່ນ ນີ້ເນາະ. ແລ້ວຈະຊິເລົ່າສູ່ຟັງເນາະທຸກຄົນເນາະ ຕອນນີ້ພາໄປເບິ່ງກ່ອນ. ອັນດິນເຮືອນຊິພາໄປເບິ່ງນີ້ກະ ລາວຂາຍຍ້ອນວ່າເອົາເງິນໄປໃຫ້ລູກນ້ອງ ຕອນນັ້ນເຮັດຕະຫຼາດເດ້ ແລະ ເຮັດຕະຫຼາດຢູ່ປາກຊັນ. ແມ່ນແລ້ວ ເຄີຍມີຕະຫຼາດຢູ່ປາກຊັນ. ບໍ່ ເຮັດໂຄງການຢູ່ນີ້ ແລະເອົາໄປທາງໃດວະ ບໍ່ຈື່ລະ. ເອີ ໄປທາງນີ້ ໄປທາງນີ້. ບໍ່ຈື່. ເຮັດໂຄງການແລ້ວເຂົາບໍ່ຈ່າຍເນາະ. ຫຼາຍແສນຫຼຽນຢູ່. ບໍ່ຈ່າຍ ແລ້ວກໍເຮົາກໍບໍ່ມີເງິນໃຫ້ລູກ ພໍ່ເຮົາກໍບໍ່ມີເງິນໃຫ້ລູກນ້ອງ ກໍຕ້ອງໄດ້ຂາຍຊັບສິນເພື່ອຈ່າຍໃຫ້ລູກນ້ອງ ແລ້ວກໍຊື້ລົດໄວ້ຄັນໜຶ່ງ ລົດເກັງອະ ແລ້ວກໍຈັ່ງໄປຢູ່ສະຫວັນ. ເອີ ຂາຍເບິດທຸກຢ່າງ. ຂາຍທຸກຢ່າງ ແລ້ວກໍໄປນັບເລີ່ມຕົ້ນຈາກສູນໃໝ່. ເລີ່ມຕົ້ນ ຢູ່ສະຫວັນນະເຂດ. ເລີ່ມຕົ້ນໃໝ່ຢູ່ສະຫວັນ. ກ່ອນຊິໄດ້ມີຕະຫຼາດຢູ່ດົງເຫັນ ເຮົາມາຮັບເຮັດຕະຫຼາດໃຫ້ອັນໂຄງການຢູ່ນີ້ ເຂົາຈະເວົ້າວ່າ ບໍ່ແມ່ນວ່າເຮົາເປັນເຈົ້າຂອງຕະຫຼາດຢູ່ນີ້ ເຮົາເປັນຜູ້ເຮັດຊັ້ນຊະ. ເຮົາເໝົາ. ເພາະວ່າອີ່ປ້າເຮັດອັນບໍລິສັດກໍ່ສ້າງເດ້ ເມືອງຫານກໍ່ສ້າງ. ໂອ້ ປະຫວັດລາວນີ້ຫຼາຍເນາະ. ເວີຍ ຕອນນັ້ນເງິນດີວ່າ ບໍ່ຮູ້ຈັກເກັບລະວ່າ ໃຊ້ຈ່າຍຟຸມເຟືອຍຕອນນັ້ນ ໄວລຸ້ນໄຟແຮງເດ້. ເອົ້າ ເຫັນກະປອມຫຼາຍເທື່ອແລ້ວເດ້ມື້ນີ້. ໄປຄອງກະປອມປະ? ກະປອມບໍ່ວະ? ທຸກຄົນ ດຽວເຈີກັນຢູ່ເຮືອນນະ. ນີ້ຊິຮອດແລ້ວ. ຊິຮອດບໍ່? ເອົາ ໄປໄປເລີຍເນາະ. ໃກ້ໆນີ້ ມີເຮືອນຄົນເຕັມໝົດ ແຕ່ກີ້ເປັນປ່າບໍ່ໄດ້ນີ້. ເອີ ປ່າໝາກມ່ວງກະສໍ. ຄັດແຂນຕອນນີ້ຂ້ອຍບໍ່ແມ່ນຫຍັງດອກ. ຊິຄັດໃຫ້ຫຍັງ? ປວດແຂນ. ອ້າວ ເປັນຫຍັງຄືບີບແກ? ບີບແລ້ວ ເຮົາຄົນດັງເນາະ. ເຂົາເຈົ້າເຫັນບໍ່ ອິນຟູທ່ານໜຶ່ງບໍ່? ນີ້ຊິພາມາເບິ່ງ. ໂອ້ ບໍ່ໄດ້ເອົາແວ່ນມາ ເຫຼືອມຕາ. ແຕ່ກີ້ອັນນີ້ເປັນຮ້ານຜູ້ຄົນຮັກແພງຢູ່ນີ້. ອັນນີ້ ນີ້ໆ ເອີ ນີ້ແຫຼະ. ຄົນຮັກແພງ. ເອີ ຄົນຮູ້ຈັກ. ຮັກແພງ ກໍດິນເຮືອນຄຽງກັນເດ້. ນີ້ເດ້ ເອີ ນີ້ລາວຍັງເກັບໄວ້ຢູ່ ເຮືອນຫຼັງເກົ່າອະ ນີ້ເດ້. ລາວກໍຣີໂນເວດໄວ້ນີ້ ຈະເບິ່ງດິນສຸກອດຕະກີ້ ບໍ່ທຳມະດາເດ້. ເອົ້າ ສະຫຼຸບຊິພາໄປຕົວໃດກ່ອນ? ມາເບິ່ງຕົວນີ້ກ່ອນນີ້. ເອີ ເອົາເບິ່ງຕົວນີ້ກ່ອນນະ. ຕົວນີ້ຫຼັງທີເທົ່າໃດ? ຕົວນີ້ຫຼັງທີ່ແບບເປັນແຄມມາຢູ່ ເປັນແຄມ ເຂົາກໍຍັງຮັກສາໄວ້ຢູ່. ເອີ ເອົ້າ ເຮັດຊິໄດ້ເບິ່ງຊະ. ໂອ້ ໃຜຊິໄດ້ເຂົ້າໄປ ບ້າບໍ່ ຂາຍເຂົາລະ. ມາ ພາມາເບິ່ງຊື່ວ່າ ເອີ ຕົວນີ້ແຫຼະ. ໄປຈອດຢູ່ຫັ້ນຫັ້ນນະ ຄວາມໝາຍ. ອໍ ນີ້ໆ ເບິ່ງທາງຫຼັງນີ້ກໍໄດ້. ເອີ ອັນນີ້ແມ່ນດິນເກົ່າ ເຂົ້າໄປນີ້ຊະ. ບໍ່ ເບິ່ງ ນີ້ຊິເຫັນນີ້ຫະ. ເບິ່ງຊິໄດ້ກໍພໍແລ້ວ. ບໍ່ກ້າເຂົ້າໄປເນາະທຸກຄົນ ເພາະວ່າເປັນຂອງເຈົ້າຂອງໃໝ່ແລ້ວເນາະ. ຂາຍໃຫ້ໝູ່ແລ້ວຍັງຊິມາເລາະເບິ່ງ. ເອີ ຂາຍແລ້ວເນາະ. ພາມາເບິ່ງວ່າ ເອີ ກໍຢູ່ຈຸດນີ້ຊື່ ໆ. ເຮັດ FC ຊິເຫັນ. ເຈົ້າບໍ່ໄດ້ຍັງໃຫ້ເບິ່ງບໍ່ກີ້ນີ້? ເອີ ອອກໄປໜ້າທາງ. ໂອ້ ຊູປຣາ ລົດສະປອດ. ຊູປຣາ. ປຣາ ພາໄປອີກບາດນີ້. ກັບໄປເບິ່ງເຮືອນໂຕອີ່ແມ່ຂາຍເຄື່ອງ. ເອີ ອີ່ແມ່ຂາຍເຄື່ອງ. ກໍຈະເລື່ອນກ້ອງໄປພຸ້ນລະ. ເດ້ ໂຕຫຼັງຄາສີແດງຫັ້ນແຫຼະ ເປັນຕຶກເກົ່າ. ໂອ້ ຫຼັງຄາສີ ເປັນແຄມ. ເປັນຄົນເປັນ ຮ້ອນເຕີບເນາະ. ທາງໜ້າບ່ອນອັນນີ້ ແຕ່ກີ້ປູກອັນ ເຂົາເອີ້ນວ່າຫຍັງວະ ສະບູ ຂ້ອຍກໍບໍ່ຮູ້ແມ່ນຫຍັງ ຕົ້ນສະບູຫຍັງນີ້ແຫຼະ. ກາເຟ ສະບູ ນີ້ເດ້ທຸກຄົນ. ຕົ້ນສະບູດຳ. ອັນນີ້ແຫຼະນີ້ ຫຼັງນີ້ເນາະ ຫຼັງເກົ່າເພິ່ນ ຫຼັງທີສອງບໍ່ນີ້? ຫຼັງ ຄ້າຍຫຼັງນີ້ຈະໄປຢູ່ປາກຊັນ ເອີ ຈະໄປຢູ່ສະຫວັນ. ເອີ ພີ່ນ້ອງ ເຮົາບໍ່ກ້າເຂົ້າໄປເນາະທຸກຄົນເນາະ ເພາະວ່າບໍ່ຮູ້ວ່າໃຜເປັນເຈົ້າຂອງແທ້. ໃຜຊິໄປເຂົ້າ ແຕ່ວ່າໃຫ້ເບິ່ງຄ່າວໆວ່າ ທີ່ແທ້ແລ້ວ ອາລັນກັບພໍ່ແອແມ່ຕາເປັນປະທານລູກ. ຄວາມໝາຍແບບລົ້ມລະລາຍຫຼາຍຢ່າງແລ້ວ ແລ້ວກໍຍັງໄປຕັ້ງຫຼັກຕັ້ງຕົ້ນຕັ້ງຕໍໃໝ່ຢູ່ ດົງເຫັນເນາະທຸກຄົນເນາະ. ສະແດງວ່າລາວຜ່ານຜ່າມາຫຼາຍອຸປະສັກເນາະ. ຫຼາຍ. ເກັ່ງແຮງອີ່ຫຼີໃດ໋ ສູ້ຊົນໄປນຳກັນ ແບບແມ່ຕາລາວກໍເຂັ້ມແຂງອີ່ຫຼີໃດ໋. ພີ່ປ້າລາວກໍບໍ່ໄດ້ຖິ້ມລູກນ້ອງເລີຍ ຄວາມໝາຍ. ແມ່ນ ບໍ່ໄດ້ຖິ້ມ ແບບຕ້ອງມີຄວາມຮັບຜິດຊອບເນາະ. ລາວຂາຍຊັບສິນແລ້ວກໍລາວກໍຈ່າຍໃຫ້ລູກນ້ອງ. ຂາຍຊັບສິນທີ່ມີເພື່ອໄປຈ່າຍເງິນໃຫ້ລູກນ້ອງທີ່ມາກໍ່ສ້າງຕະຫຼາດ. ສຸດຍອດໃຈລາວ. ອຸ້ຍ ໄຟແດງພີ່ນ້ອງ. ດຽວຂໍພັກໄຟແດງກ່ອນເດີພີ່ນ້ອງເດີ ຢ້ານຕຳຫຼວດຫິ້ວ. ກໍນ້ອງກໍບໍ່ໄດ້ໃສ່ແວ່ນກໍບໍ່ມີ. ເອົ້າ ລົດຢ່າຫິ້ວຂ້ອຍເດີ ຂ້ອຍຖ່າຍຄລິບຢູ່. ອູ້ ຕົກນ້ຳຕາຍຫຼາຍຄົນເລີຍ. ໄດ້ລົດເຮົາມາຕາຍເມື່ອຄືນນີ້. ລົດເຮົາຕາຍຢູ່ນີ້ເມື່ອກີ້ ນີ້ ຢູ່ບ່ອນຣີໂວເລີຍ. ໄປຊື້ຄຳລາວ. ເປັນແບບນີ້ເນາະ ຄິດວ່າເຮົາຄຳເບິດເລີຍເດ້. ລົດເຮົາເພເມື່ອຄືນນີ້ເນາະ ຂັບໄປໃສເພຢູ່ຫັ້ນ. ໄວລຸ້ນປາກຊັນຂັບລົດເລັ່ງແທ້ຫວາ ກິກໆໆໆ. ທາງກໍແບບກວ້າງຄັກອີ່ຫຼີພີ່ນ້ອງ. ນີ້ບ້ານສີມຸງຄຸນ. ບ້ານສີມຸງຄຸນເນາະທຸກຄົນເນາະ. ໂອ້ ບ້ານເກົ່າເຈົ້າບໍ່ນີ້? ໂອເຄເນາະທຸກຄົນ ຕອນນີ້ເຮົາກຳລັງຊິພາໄປເບິ່ງອີກຫຼັງໜຶ່ງເນາະ ແຕ່ບ່ອນຄືຊິເປັນບ່ອນທຸບ ແລ້ວເຮົາຄືຊິຈອດໃຫ້ທຸກຄົນໄດ້ເບິ່ງ ເພາະວ່າຕົວທີ່ເຮົາກາຍມາຫຼັງກ່ອນໆຫັ້ນ ມັນແບບມີຄົນເຊົ່າຢູ່ຫັ້ນນະ ມີຄົນຢູ່ຢູ່ ເຮົາກະບໍ່ກ້າແລ້ວເນາະ. ໃຫ້ເບິ່ງຄ່າວໆ ຕອນບາສີສູ່ຂວັນຊິໄປແມ່. ຮະ ຢູ່ໃສ? ເອົາເຮືອນຫຼັງນີ້ແຫຼະ. ໂອ້ ບໍ່ ເຮັດຢູ່ນີ້. ວ້າວ ເລີດ. ເມື່ອເຮົາຊິຄົ້ນຮູບ. ຮະ? ຄົ້ນຮູບໃຫ້ເບິ່ງພ້ອມ. ຄົ້ນຮູບຫຍັງ? ເອົາຮູບລາວມາເຮັດເດ້ ຕອນຂ້ອຍຢູ່ ລາວອຸ້ມຂ້ອຍຢູ່ນີ້ເດ້. ນີ້ໆໆ ທຸກຄົນ ຮອດແລ້ວ ຮອດແລ້ວ ເຮືອນເກົ່າຂອງແມ່ຕາເນາະ. ເຮືອນເກົ່າໆ. ປ້າ ເກົ່າອີ່ຫຼີເດ້ທຸກຄົນ ເບິ່ງດູຫັ້ນ ໄປເຈາະລອງເບິ່ງກ່ອນ. ໂອ້ ເຫຼັກເຮືອນຍັງຢູ່ຢູ່. ປ້າ ອອກເຫຼັກເຮືອນແທ້ໆ ມື້ນີ້ 54 ຕາຍ ແປໃສ່ຕະເຫຼັກ. ເປັນໄມ້ເດ້ ເປັນໄມ້ຂ້າງ ລ່າງ. ເດ້ທຸກຄົນ ເປັນຈັ່ງໃດພີ່ນ້ອງ? ອັນນີ້ແມ່ນ ຕະກີ້ເຂົາເຈົ້າກໍ່ສ້າງເດ້. ອ່ະ ຈັບ ເຈົ້າເວົ້າ. ຂາຍເຄື່ອງກໍ່ສ້າງ ຂາຍເຄື່ອງພວກລົດຖອກລົດໄຖຢູ່ນີ້ແຫຼະ ຂາຍຢູ່ນີ້ແຫຼະ. ຂາຍລົດໄຖອີກ. ມີສອງຫຼັງຮຽງກັນ ເຄື່ອງລົດໄຖ. ເຄື່ອງລົດໄຖ ໂອ້ ຂາຍ ອາໄຫຼ່ລົດໄຖ. ອາໄຫຼ່ລົດໄຖ ແລ້ວກໍເຄື່ອງກໍ່ສ້າງ. ແມ່ນ. ວ້າວ. ພໍເຖົ້າແມ່ເຖົ້າປະໃຫ້ແມ່ຂາຍແລ້ວກໍເຈັງ. ເອົ້າ ລາວຄົນ ລາວໃຈບຸນເດ້ ລາວມັກແຈກ ແມ່ນ ມັກແຖມ. ຕາເປັນຄົນໃຈບຸນ ມັກແຈກ ມັກແຖມ ມັກໃຫ້ຄົນຫັ້ນນະ ມັກໃຫ້ ແລ້ວກໍເລີຍແບບ ໃຫ້ຈົນຕົວເອງເຈັງ ໃຫ້ຈົນຕົວເອງເບິດໂຕ. ເປັນເຮືອນຫຼັງເກົ່າ ເຂົາເຈົ້າກໍທຸບ ຫາກໍທຸບທີ່ບ່ອນນີ້ນະ. ນີ້ທຸກຄົນ ເຮົາປິ່ນກ້ອງຫຼັງໃຫ້ເບິ່ງເນາະ ເຂົາເຈົ້າກໍອ້ອມຮົ້ວອ້ອມຫຍັງໄວ້ ເຮົາຈະບໍ່ເຂົ້າລ່ວງເຂົ້າໄປເນາະ. ອັນນີ້ເປັນເຮືອນຫຼັງເກົ່າຂອງແມ່ຕາເນາະ. ປ້າ ບ້ານຫຼັງເກົ່າ ເກົ່າຈິງໆ. ວ້າ ແມ່ນເບິດເລີຍບໍ່ນີ້ນະ? ສອງຫຼັງນີ້ແຫຼະ. ໂອ້ ເບິດສອງຫຼັງເລີຍ. ບໍ່ຮູ້ວ່າໃຜເປັນເຈົ້າຂອງຄົນຕໍ່ໄປເນາະ ແຕ່ວ່າຕອນນີ້ແບບເຂົາເຈົ້າທຸບໝຸ່ນເບິດແລ້ວ ຍັງເລັກ ບາງສ່ວນເລັກນ້ອຍ. ຮະ? ຮູບແຕ່ກີ້ຢູ່ ມີຮູບ ອາລັນມີຮູບຢູ່ນີ້. ຈະໄປຄົ້ນມາໃຫ້ເບິ່ງ. ຄລິບໜ້າຊິຄົ້ນມາໃຫ້ເບິ່ງ. ຄລິບໜ້າອີກ. ຮູບບໍ່ຄົ້ນຄລິບນີ້ເນາະ. ວ່າຊິພາໄປເບິ່ງເຮືອນອ້າຍນົກ. ເນາະ ທາງຫຼັງນີ້ ແທ້. ຕິດກັນແຕ່ກີ້. ແລ້ວຍັງ ລະຂາຍບໍ່ລະຫະ? ຂາຍເລີຍ. ໂອ້ ມີແຕ່ຜູ້ຂາຍເນາະ. ແກ້ວເດ້ ແກ້ວຫາຂາຍ. ໂອເຄ ໄປກັນເລີຍພີ່ນ້ອງ. ຊິໄປເບິ່ງເຮືອນນັ້ນສາວເກົ່າພ້ອມ. ຮະ? ເວົ້າໃໝ່ດູ. ເວົ້າຫຍອກ. ພາໄປເບິ່ງເຮືອນເອື້ອຍນົກເນາະທຸກຄົນເນາະ ເພາະວ່າແຕ່ກີ້ເພິ່ນກະພາກັນຢູ່ປາກຊັນເດ້ ຄົນປາກຊັນເບິດເລີຍເດ້ຫາຊຸເພິ່ນນະ. ມີລາວເຂົ້າອີກ. ໂອ້ ເດ້ໆໆ ໂຕນີ້ເນາະທຸກຄົນເນາະ. ນີ້ ໂອ້ ບໍ່ໄດ້ມີໃຜຢູ່ເດ້ນີ້. ຂາຍເລີຍເດ້. ໂອ້ ຂາຍແລ້ວຄ່ະ ຂາຍແລ້ວຄ່ະ. ໂອ້ ໂຕນີ້ກໍແບ່ງຂາຍ ແຕ່ລະບ່ອນເນາະ ຄັກອີ່ຫຼີ. ເຮົາກໍເຈົ້າແນມຈົນຄືແບບຕົກໃຈນີ້ແຫຼະກີ້ນີ້ ເຂົາເຈົ້າຕັ້ງວົງຫຼິ້ນໄພ້ປະຈຳ ເຂົາຊິ ໂຫ ເຮົາອັນຈັບກ້ອງ ເຂົາ ຮະ ແຖວນີ້ຫະ ມຶນໆ ແຖວນີ້ແຫຼະເນາະ. ໂອ້ ອາລັນມາເລົ່າເລື່ອງອະດີດເນາະ. ແລ້ວກໍເຮືອນແມ່ນົມເຮົາຢູ່ນີ້. ເຮືອນແມ່ນົມ ຢູ່ມຸກ. ໂອ້ ແມ່ເຖົ້ານະຫະບໍ? ໂອ້ ແມ່ນລະ ຂ້ອຍຄື ຂ້ອຍຈື່ວ່າຂ້ອຍໄດ້ມາຊອຍນີ້ ນີ້ໆ ເຮືອນໂຕນີ້ ແມ່ນບໍ່? ນີ້ຫຼັງ ແມ່ນລະ ບໍ່ເຫັນຊ້ຳ ບໍ່ມີຊ້ຳ ປິດປະຕູແຫຼະ ວ່າຊິມາຢ້ຽມຢາມຍາຍໆເລີຍເນາະທຸກຄົນເນາະ ແຕ່ເພິ່ນບໍ່ຢູ່ ເພິ່ນໄປມຸກວ່າຊັ້ນ ໄປວຽກ ໄປທຸລະການງານ. ໄປໃສຕໍ່ບາດນີ້? ໄປໂຮງຮຽນບໍ່? ໂຮງຮຽນ ທາງເມືອໂຮງຮຽນ. ພາໄປເລາະແຄມຂອງ. ອ່ະ ທຸກຄົນ ເລາະໄປເລາະມານີ້ ແຄມຂອງແຄມຊັນ ມາເບິ່ງວິວຢູ່ປາກຊັນມີຫຍັງແດ່ເນາະທຸກຄົນເນາະ. ເຮືອນເຮົາກໍໄດ້ເຫັນແລ້ວ ທາງເນາະ ຕັ້ງແຕ່ພຸ້ນ ກິວເຂົ້າ ກິວເຂົ້າ ທາງຍ່າງບ້ານເຮົາ ຄັກໆ ເພາະມັນເປັນທາງຊອຍເນາະ ເຂົາເຈົ້າກໍເລີຍບໍ່ໄດ້ສ້ອມແຊມ. ຖ້າເປັນທາງໃຫຍ່ເຂົາເຈົ້າກໍເຮັດດີຢູ່ເນາະ. ອັນນີ້ກໍເປັນທາງຄອນກຣີດເນາະ ໂຕນີ້. ໄປທຸກຄົນ ເຈີກັນຢູ່ແຄມຂອງເນາະ ດຽວເຮົາຈະພາໄປເລາະແຄມຂອງ ເພາະວ່າຕອນນີ້ເຮົາຮູ້ສຶກວ່າເຮົາຂັດແຂນແລ້ວ. ສູ້ໆໆ ຮຶບ. ມາທຸກຄົນ ຮອດແຄມຂອງປາກເຊແລ້ວ. ອຸ້ຍ sorry sorry ຮອດແຄມຂອງປາກຊັນເນາະ. ເອົ້າ ແມ່ກັນຢູ່ໃສ? ສະຫຼະອັນຢູ່ໃສ? ປາກຊຍ ປາກຊນ. ນີ້ ຮອດແລ້ວ ຂຶ້ນໄດ້ບໍ່? ເຮົາຊິພາທຸກຄົນມາເບິ່ງນ້ຳສອງສີເນາະ. ໃຜເຄີຍເຫັນນ້ຳສອງສີຢູ່ປາກຊັນເດີພີ່ນ້ອງ? ນີ້ ເປັນຫຍັງຄືເປັນນ້ຳສອງສີພີ່ນ້ອງ? ເບິ່ງນຳກັນນີ້ ເຫັນຢູ່ເດ້. ເອີ ເຫັນບໍ່ທຸກຄົນນີ້? ອັນນັ້ນຈະເປັນສີຂຸ່ນໆ ຕົວນີ້ເປັນສີໃສໆ. ອັນນີ້ເປັນນ້ຳຂອງ ອັນນີ້ເປັນນ້ຳຊັນ. ໂອ້ ມັນໄຫຼມາປະທະກັນ ກໍເລີຍເປັນນ້ຳສອງສີ. ເລີດ. ໂອ້ ຈຸດເດັ່ນບໍ່ນີ້? ເອີ ຊິກເນເຈີ ຊິກເນເຈີຂອງປາກຊັນເນາະທຸກຄົນເນາະ. ເຈັດສະກີມາຂີ່ເດ້ເນາະ. ເອົ້າ ເອີ ນັ້ນເຂົາເຈົ້າຫາປາໄດ້ນະ. ມີເດ້ ເຈັດສະກີເຂົາຈ້າງຂີ່ 1000 ບາດຕໍ່ 10 ນາທີ. 10 ນາທີ 1000 ບາດ ບໍ່ຂີ່ຂ້ອຍ. ຕອນນັ້ນມັນຖືກ 200,000 200,000 ກໍແພງຄືເກົ່າຈ້າ. ເອີ 1000 ບາດຄືເກົ່າ. ທຸກຄົນຢາກຖ່າຍຮູບເດ້ ໃຜຊິຖ່າຍໃຫ້ເຮົາບັດນີ້ ສອງຄົນຫັ້ນນີ້. ຮະ? ອຸ້ຍ ອັນນັ້ນມຸກແມ່ນບໍ່? ບຶງກະ ບຶງການ. ເອີ ເອົ້າ ຂ້າມໄດ້ບໍ່? ແມ່ນບໍ່ວະ? ເອົ້າ ບໍ່ຮູ້ບຶງການບໍ່ວະ? ອີ່ຫຼີ. ຈັງຫວັດບຶງການ ກໍຄືຊິແມ່ນຫັ້ນແຫຼະ. ຄືຊິແມ່ນ. ອຸ້ຍ ດຽວເຮົາຊິຊູມໃຫ້ເບິ່ງເນາະທຸກຄົນ. ເອົາ ບັດເຊິ່ງກັບວຽງໃຫ້ແມ່ນຫຍັງຊະ? ບໍ່ຮູ້ແຫຼະ. ອຸດອນ ແມ່ນຊະບໍ່? ມັ້ງ. ເວົ້າໄປເລີຍ. ໂອ້ຍ ດີເດ້ ເຮົາຊິຊູມໃຫ້ເບິ່ງທຸກຄົນ. ຈຶ່ດ ຈຶ່ບ ນີ້ ບໍ່ຮູ້ວ່າຝັ່ງນັ້ນເປັນຈັງຫວັດຫຍັງ. ເຮົາວ່າຊິແມ່ນບຶງການຫັ້ນແຫຼະເນາະ. ບຶງທາດຫຼວງ. ຮະ? ເອົ້າ ເວົ້າໄປເລີຍ. ປ້າ ພີ່ນ້ອງ ມື້ນີ້ເຮົາພາເລາະເປັນເລາະເນາະ. ເບິ່ງນຳກັນເດີ ຊິກເນເຈີຂອງປາກຊັນ. ນີ້ ນ້ຳສອງສີພີ່ນ້ອງ ສີຂາວກັບສີຂຸ້ນ. ປ້າ ອັນນີ້ເປັນນ້ຳ ບຶງການ. ເອີ ເອີຍ ບຶງການ. ເອີ ສະຫວັດດີ ສະຫວັດດີອ້າຍນ້ອງບຶງການ. ນ້ອງຈັງຫວັດບຶງການເດີ. ຂ້າມມາຫານ້ອງແດ່ ລອຍນ້ຳມາຕິ. ໂອ້ ຄັກເນາະ. ກວ້າງບໍ່ນີ້ເຈົ້າວ່າ? ເຈົ້າລອຍຮອດບໍ່ນີ້? ເວົ້າໄປເລີຍເນາະທຸກຄົນ. ຢູ່ສະຫວັນກວ້າງກວ່ານີ້. ໂອ້ ຜົມກໍເພິ່ງໆເນາະທຸກຄົນ. ບໍ່ມີອັນນັ້ນກິບ. ຮະ? ໄປປູ ບໍ່ໄປເບິ່ງແລ້ວເວີຍ. ໂອ້ຍ ໄກ ແດດປານນີ້. ປ້າ ເຮີ້ຍ ມັນເຫຼື້ອມແດດເນາະ. ເຮີ້ຍ ນີ້ ເຮັດໄປໄດ້ ຂ້ອຍຖ່າຍຄລິບຢູ່. ເດ້ ບຶງການ. ເດ້ ໄດ້ເລີຍ. ໄດ້ເລີຍເດ້ ວ່າຊັ້ນຕິ. ປ້າໂຕ ພີ່ນ້ອງ ໄປ ໄປກັນຕໍ່. ໄປໃສບັດນີ້? ຂຶ້ນລົດຟີໂນ່ຫຼາຍເວີຍ. ຫື? ເຂົາຮິດຕິບໍ? ຟັງສຽງຄືໃກ້ຊິເສັດ ໃກ້ຊິ 7 ໂລບໍ? ໃກ້ຊິໄດ້ອັນລົດໄຟຟ້າ. ເຮົາຊິມາຕັ້ງບູດເຮັດລົດໄຟຟ້າຢູ່ນີ້ຈັກ 2 ເດືອນ. ຮະ? ອີກ 2 ເດືອນ ຫຼືວ່າຈັກ 2 ເດືອນ? ຈັກ 2 ເດືອນ. ປະມານແບບວ່າໃກ້ຊິເຈັງແລ້ວກໍໄປເລີຍບໍ? ອຸ້ຍ ແດດແຮງພີ່ນ້ອງ ຂີ່ລົດຈັກເລາະເນາະ ໜ້າຍືດເບິດແລ້ວພີ່ນ້ອງເອີຍ. ໄປກັນຕໍ່ພີ່ນ້ອງ ບໍ່ຮູ້ຊິພາກັນໄປໃສອີກເນາະ ບໍ່ຮູ້ອາລັນຊິພາເຮົາໄປໃສນີ້ນະ. ແມ່ຕີມາແບບງົງໆເລີຍນີ້. ຄັກອີ່ຫຼີ ບັນຍາກາດຄັກອີ່ຫຼີ. ໄດ້ ໄດ້ ໄດ້. ເອົາ ຍາມມື້ແລງເຂົາເຈົ້າຂາຍເຄື່ອງບໍ? ບໍ່ຮູ້. ໂອ້ຍ ມັນກໍເໝາະເດ້ ແຕ່ວ່າຄົນມັນບໍ່ຫຼາຍຢູ່ປາກຊັນເນາະ. ຄັກອີ່ຫຼີເດ້ ທາງກໍເປັນຊອຍໃຜຊອຍມັນ. ອັນນີ້ແມ່ນຊອຍທີ່ຄົນເລາະເນາະທຸກຄົນເນາະ ບ່ອນເຮົາຈອດລົດຈັກນີ້ ເປັນຊອຍທີ່ເຂົາເຈົ້າຂາຍເຄື່ອງບໍ ຄົນຍ່າງເລາະ ຄົນແລ່ນ ຄົນຫຍັງແບບນີ້ຫັ້ນນະ. ວິວກໍໄດ້ພີ່ນ້ອງ ວິວງາມແຮງອີ່ຫຼີ. ຕະຫຼາດເຢັນ. ເດ້ ແມ່ນເບິດລະຮ້ານນະ ຂາຍຕິບໍນີ້ຫະ ຂາຍຢູ່ບໍ? ບໍ່ຮູ້. ປະທຸກຄົນ ດຽວໄປເຈີກັນ. ເຈົ້າຊິພາໄປໃສນີ້? ໂອ້ ມີ ອູ້ ມີອັນນີ້ອີກ. ເອົາ ທ້ວງ ເອີ ເປັນແພເດ້ທຸກຄົນ ໄດ້ຢູ່ລຸ່ມພຸ້ນເດ້ ເຫັນບໍ່? ນີ້ຫຼັງສີຟ້າໆນະ ເຫັນໄໝຈ້າ ເຫັນໄໝຈ້າພີ່ນ້ອງ? ຄັກອີ່ຫຼີ ແຕ່ເຮົາບໍ່ໄດ້ລົງໄປເນາະ ເຮົາຊິໄປບ່ອນອື່ນກ່ອນ. ຮຸ່ງ ຮຸ່ງ ເອົ້າ ມີໂຮງຮຽນຮຸ່ງອະລຸນ ຊິພາໄປໃສລະບັດນີ້ນະ? ເລາະໄປຊັ້ນແຫຼະ. ເອົ້າ ເອີ ເລາະອອກໄປພຸ້ນ ອອກໄປເລີຍ. ໂອເຄເນາະທຸກຄົນ ພັກຄລິບໄວ້ກ່ອນ ດຽວຮອດຈຸດໝາຍກໍເຮົາຈັ່ງຊິຖ່າຍໃຫ້ເບິ່ງຕໍ່ອີກເທື່ອໜຶ່ງ. ອອກໄປເຮືອນພໍ່ຕິ່ງ ໄປເບິ່ງນ້ຳຊັນ. ເອີ ໂອເຄ ໄປເບິ່ງນ້ຳຊັນ ໄປ ໄປກັນເລີຍ. ນ້ຳມັນນີ້ພ້ອມຢູ່ບໍ່ນີ້? ພ້ອມ ພ້ອມ ໂອເຄ. ນີ້ທຸກຄົນ ຮອດແລ້ວ ຮ້ານອາຫານຊົມວິວແຄມຊັນຈ້າ. ມາເບິ່ງປ້າຫົນທາງ ກຳລັງຊິວ່າມາເບິ່ງ ນ້ຳຂຶ້ນນີ້ຖ້ວມໄປເລີຍ. ອີ່ຫຼີ. ປ້າ ນ້ຳຂຶ້ນຈາກແຄມຊັນເນາະທຸກຄົນເນາະ. ນ້ຳຊັນ ນ້ຳຊັນຂຶ້ນຖ້ວມໄປເລີຍເດ້ເຮືອນປະຊາຊົນນີ້. ແຕ່ວ່າໃຄແນ່ເຮົາມາຕອນນ້ຳບໍ່ຖ້ວມ ແຕ່ວ່າຕອນນີ້ມັນເປັນຂີ້ຕົມ. ຢ່າໄດ້ດີດຂຶ້ນສົ່ງພຸ້ນເດ້ເຮີ້ຍ. ໂອ້ຍ ເຈີຍເອີຍ ລະເຈີຍເອີຍ ຢ່າພາວມາເດີອ້າຍເອີຍ. ຢ້ານເກາະກັນນອນຫຼີກຂີ້ຕົມ ມັນໄປແລ່ນໃສ່ກັນເຮັດໃດ. ນີ້ ເມື່ອຄືນນີ້ ພໍ່ຕິ່ງເພິ່ນ ສ່ຽວຂອງພໍ່ແອເນາະ ໄປແກ່ເອົາລົດເຮົາກັບອາລັນມາເຮືອນ ເພາະວ່າເຮົາມາແຕ່ງານດອງແລ້ວລົດເຮົາດັບ ກໍເລີຍໄດ້ອາໄສເພິ່ນເນາະ. ກໍເປັນເຮືອນທີ່ເຮົາມາຕອນນັ້ນ ເຮົາມາແຕ່ວຽງຈັນເນາະທຸກຄົນເນາະ ກໍພາກັນມານັ່ງໄລຟ໌ສົດແຖວນີ້ເດ້ ກັບຄຳສີກັບເຜິ້ງ ເຮົາກໍໄດ້ມານອນຢູ່ນີ້ເນາະທຸກຄົນເນາະ. ນີ້ແຫຼະ ນີ້ເຮືອນຫຼັງນີ້ເຮົາມານອນ. ຄັນໄດ້ມາແປງ ເຮົາມານອນຢູ່ນີ້. ປ້າ ແຂກຫຼາຍເດ້ນີ້. ວ້າວ ເຮົາຊິໄປຖ່າຍຢູ່ໃສລະບາດນີ້? ເພາະເຮົາຍັງມາຖ່າຍຄລິບຊື່ເນາະ ເຮົາກິນແລ້ວແຫຼະ. ອັນນີ້ແມ່ນຮ້ານອາຫານສ່ຽວຂອງພໍ່ແອເນາະ ພໍ່ຕິ່ງກັບແມ່ເປົາ ແມ່ເປົາ. ນີ້ຮອດແລ້ວ ເຮົາຊິພາມາເບິ່ງບັນຍາກາດ ອີ່ຫຍັງເກາະ ແຄມຊັນ. ຜົມຂ້ອຍຈົນ ຫາກະສະຜົມມາໜຽວເບິດເລີຍພີ່ນ້ອງ. ແຂກເຂົ້າຫຼາຍອີ່ຫຼີ ຄືຊິແມ່ນເຂົາເຈົ້າມາກິນເຂົ້າທ່ຽງເນາະ. ສ່ວນຫຼາຍພະນັກງານ ພະນັກງານມາກິນເຂົ້າທ່ຽງ ອາດຈະແມ່ນ. ໄປທຸກຄົນ ກ້ອງຫ້ວຍໄລ່ກໍໄດ້ມາແລ້ວເດ້. ອີ່ຫຼີ. ເອົ້າ ທຸກຄົນຈື່ບໍ່? ອັນນີ້ຮ້ານອາຫານທີ່ຊຸມເຮົາມາຕອນໄປວຽງຈັນເນາະ ມີຄຳສີ ມີອັນໃຜແດ່ເກາະ ເຜິ້ງ ອາລິຕາ ແລ້ວກໍ ແມ່ນ ມີຫຼາຍໆຄົນເນາະ. ມານອນຢູ່ນີ້. ແມ່ນ ມານອນຢູ່ນີ້ອີກ ພາກັນໄລຟ໌ສົດອີກເນາະ ໄລຟ໌ສົດ ຊຸບເປີແຕັງ ຕອນນັ້ນເດ້. ຊຸບເປີແຕັງມາໃໝ່. ຊຸບເປີແຕັງມາໃໝ່ ກຳລັງເຮີເນາະ ແຕ່ເພິ່ນກໍໄດ້ເດ້ຕອນນັ້ນ. ໂອເຄເນາະທຸກຄົນ ດຽວເຮົາຈະຖ່າຍບັນຍາກາດຄ່າວໆເນາະ ຢ້ານແຂກຫຼາຍລະອາຍເຂົາເຈົ້າ. ເຢັນເນາະ ເຂົ້າມານີ້ເຢັນເນາະ. ມີບ່ອນຕີບູນອີກ ຄັກອີ່ຫຼີ. ເອົ້າ ບໍ່ແມ່ນອັນນີ້ບໍ່ ອັນຄຳສີກັບເຜິ້ງພາກັນຕີຫຼິ້ນມື້ນະ. ອ້າວ ແຂກຫຼາຍອີ່ຫຼີ. ນີ້ທຸກຄົນ ອັນນີ້ແມ່ນແຄມຊັນເນາະ ວິວດີມາກ ບັນຍາກາດເລີດຄ່ະ. ແຂກກະແນມເນາະ ເຮົາກະອາຍຢູ່. ເລີດ ເລີດ ເລີດ. ຮ້ານອາຫານແຄມຊັນ. ວ້າວ ນີ້ພີ່ນ້ອງ ປ້າ ສູງແຮງອີ່ຫຼີເນາະ. ບໍ່ວ່າຖ້ວມອັນນີ້ຫະ. ຖ້ວມມາແລ້ວ. ປ້າ ຖ້ວມໝົດເລີຍ. ໂອ້ ພີ່ນ້ອງ ໄມ່ຢາກຈະເຊື່ອສາຍຕາເລີຍ. ເອົ້າ ບໍ່ແມ່ນເຈົ້າໄດ້ຂີ່ເຮືອໄປ? ຫື? ໄດ້ຂີ່ລົດໄປນະຄອນ? ໄປໃສ? ເອົ້າ ຕອນບານຕອນນັ້ນ. ບໍ່ ບໍ່ໄດ້ຂີ່ເຮືອ ຈະມາກັບໃຜລະ? ຂີ່ລົດບໍ່? ຫື ລົດກໍບໍ່ໄດ້ຂີ່. ເອົ້າ ຂີ່ລົດໄປລົງຢູ່ພຸ້ນເດ້. ລົງໄປໃສ? ລົງໄປຫາດນະ. ຢ່າມາຫາເລື່ອງຂ້ອຍ. ເອີຍ ໜ້າເສຍເມື່ອກີ້ນີ້. ສ້າງແຮງອີ່ຫຼີ. ມັນຂີ່ເຮືອໄປກໍໄດ້ບໍ? ຫຼັນ ມັນຈະມາກັບຜູ້ສາວບໍ? ນີ້ແນ່ ກໍມານຳກັນແຫຼະ. ໜ້າເສຍເມື່ອກີ້ນີ້ ຂີ່ເຮືອຕອນໃດ? ເພິ່ນບໍ່ໄດ້ຂີ່ ກໍຖາມວ່າຂີ່ບໍ່? ບໍ່ນະ. ອ້າວ ເຈົ້າວ່າບໍ່ແມ່ນເຮົາຂີ່ເຮືອໄປນຳກັນບໍ່? ເຈົ້າຜູ້ດຽວແຫຼະ. ເອົ້າ ເອົ້າ ສັ່ງນ້ຳບໍ່? ພໍໃສ່ລະ. ໂອເຄ ມາຖ່າຍຄລິບອີກລະເອີຍ. ດຽວຄັນມີແນວສັ່ງແລ້ວເອື້ອຍຊິເອີ້ນເດີ. ຈ້າ. ກິນຫຍັງບໍ່? ກິນນ້ຳບໍ່? ນ້ຳເຢັນໆ. ຫຶ? ປ້າ ພີ່ນ້ອງ ແບັດກ້ອງແມ່ຕີກໍຊິເບິດແລ້ວ ລືມສາກເນາະ. ເອົ້າ ທຸກຄົນ ດຽວຂໍອະນຸຍາດພັກຄລິບໄປກ່ອນເດີ ເພາະວ່າພໍ່ໆກັບແມ່ໆເພິ່ນກໍຄາຮັບແຂກເນາະ ເຮົາມາແວະເບິ່ງຊື່ໆເນາະ ມາແວະເບິ່ງອະດີດຄວາມຫຼັງ ວ່າຫຼັນເຄີຍພາຜູ້ສາວມາ. ໂອເຄ. ປ້າ ແຂກກໍຫຼາຍເນາະທຸກຄົນເນາະ ເຂົາເຈົ້າມາຕີບູນແດ່ ກິນເຂົ້າແດ່ເນາະ. ປ້າ ຕາມມາຢູ່ຫຍັງຢູ່ນີ້? ໂອ້ ໃຜເນາະເອົາມາໃຫ້ເນາະ? ໃຜເອົາມາໃຫ້ນ້ອງຫະ? ຮະ? ນີ້ສາວອາລິຕາຢືນໜຶ່ງ ຢືນໜຶ່ງ ຢືນຜູ້ດຽວ ຢູ່ທຸກທີ່. ນີ້ຄ່ະ ເຈົ້າຂອງຮ້ານຄ່ະ. ເລີດ ເຮືອຍ່ອຍເຮືອຍ່າງເນາະ ແຂກຫຼາຍເນາະ. ເຈົ້າໄປກ່ອນຄຸນແມ່ ຕອນແລງເຈີກັນ. ໂອເຄຄ່ະ. ວ້າ ເພິ່ນຮັບແຂກເຕັມທີ່ເລີຍເນາະ. ຄັກອີ່ຫຼີ. ອັນນີ້ຫັ້ນເປັນ ອັນນີ້ຫຍັງເກາະ ຕົ້ນອີ່ຫຍັງນີ້? ໂອ້ ຜ່າໜ້າເລີຍ. ໄປທຸກຄົນ ເຮົາຊິອອກໄປນອກຕໍ່ເລີຍເນາະ. ໄປໃສບາດນີ້? ແປງລົດ. ໂອເຄ ຊື້ກະແຈບລັອກ 22 ກ່ອນ. ໄປຊື້ກະແຈບລັອກ 22 ມາແປງລົດເດີຄ່ະພີ່ນ້ອງ ເພາະວ່າມື້ອື່ນເຮົາຈະໄດ້ອອກເດີນທາງກັບສະຫວັນນະເຂດຄ່ະພີ່ນ້ອງ. ຂ້ອຍສັ່ງຍ້ອນຂ້ອຍເວົ້າສຽງນີ້ແຫຼະເນາະ. ດຽວສັ່ງເດີທຸກຄົນ ເພາະວ່າສ້າງສີສັນເນາະທຸກຄົນເນາະ. ໄປ ເຈີກັນຢູ່ເຮືອນຄືເກົ່າເນາະທຸກຄົນເນາະ. ພັກຄລິບໄວ້ກ່ອນ ຫາສາກແບັດກ່ອນເນາະ. ທຸກຄົນ ເຮົາຍັງເມືອບໍ່ຮອດເຮືອນເດີ ພາກັນເລາະຊື້ກະແຈບລັອກ 22 ແລ້ວກະຊິພາໄປເບິ່ງໂຮງຮຽນເກົ່າຂອງອາລັນເລີຍເນາະ. ອາລັນຢາກໄປເບິ່ງ ເພິ່ນຢາກໄປລະນຶກເຖິງຄວາມຫຼັງ ຄາວຍັງນ້ອຍ. ໂອ້ ເຂົ້າໄປໄດ້ບໍ່? ເຂົ້າໄປ ເຂົ້າໄປບໍ່ໄດ້ເລີຍເນາະ. ນີ້ ໂຮງຮຽນປະຖົມສົມບູນ ຕຶກເກົ່າກໍຍັງ ໂພນໄຊ ວ່າ ໂພນໄຊ ໂພນໄຊ. ນີ້ ອັນນີ້ແມ່ນໂຮງຮຽນຫຼັງເກົ່າຂອງອາລັນເນາະ. ໂຮງຮຽນປະຖົມ ໂຮງຮຽນປະຖົມ. ແມ່ນ ຕອນຈັກປີ? ປ.1 2005 2006 ນີ້. ວ້າວ 2005 2006 2005 2006 ຫຼິ້ນໝາກທຳກັນຢູ່ນີ້ແຫຼະ. ຕອນຕະກີ້ຍັງບໍ່ໄດ້ມີອັນນັ້ນຢູ່ນີ້. ຫຼິ້ນຫຍັງເກາະ? ໝາກທຳ. ໝາກທຳຄືຫຍັງ? ເຈ້ຍກັນແລ້ວກໍໄປທຳກັນນະເດ້. ເຈ້ຍກັນແລ້ວກໍຕຳກັນ. ຮຽນ ໂຮງຮຽນນີ້ແຫຼະ ປະມານນີ້ແຫຼະ. ປະມານນີ້. ເອີ ເບິດແຫຼະ ເທົ່ານັ້ນແຫຼະ. ເບິດແລ້ວເລົ່າເລີຍ ເບິດລະ. ສວຍຈັງເລີຍ ສວຍໆ ອ່ະ ທຸກຄົນ ເຈີກັນຢູ່ເຮືອນເລີຍເນາະ. ເມື່ອຍເລາະແລ້ວ ຮູ້ສຶກວ່າມັນແດດເນາະ ໜ້າກະໄໝ້ເບິດແຫຼະ. ເຈັບທ້ອງບໍ່ນີ້ດອກ. ອາລັນກໍເຈັບທ້ອງ. ວ້າ ໄປກິນເຂົ້າປຽກເຂົ້າຫ້ອງນ້ຳມານີ້. ໄປໃສກໍຖິ້ມລະເບີດຢູ່ຫັ້ນ. ເອີ ລາວສັ່ງແຮງ. ໄປກັນຕໍ່ຄ່ະ ໄປແປງລົດໄດ້ບັດນີ້ພີ່ນ້ອງ. ທຸກຄົນ ຕັດພາບມາຕອນນີ້ແມ່ຕີ້ກໍໄດ້ມາຮອດເຮືອນແມ່ເຖົ້າພໍ່ເຖົ້າແລ້ວເນາະທຸກຄົນເນາະ. ຮອດເຮືອນນ້າບ່າວແລ້ວ ພາກັນໄປເລາະມາ ເມື່ອຍເລາະເລີຍເນາະ. ກະກັບມາແປງລົດຄືນຄືເກົ່າຄ່ະ. ປາຈິໂຣ ປາຈິໂຣຂີ່ສໍ ສໍຄືກັນກັບຄົນເລີຍເນາະທຸກຄົນເນາະ. ເພິ່ນຊິເຊັກລົດແປງລົດຕື່ມ ແລ້ວກະມື້ອື່ນເຮົາກໍຊິໄດ້ອອກເດີນທາງເມືອເນາະທຸກຄົນເນາະ. ຖ້າເບິ່ງນຳກັນວ່າຊິໄດ້ເມືອຫຼືບໍ່ ເພິ່ນແປງລົດແລ້ວໄວກະເຮົາຊິພາກັນໄປເລາະຕື່ມເນາະທຸກຄົນເນາະ. ກະຊິເປັນຄລິບໃໝ່ ວ່າແຕ່ລະຄົນພີ່ນ້ອງອີ່ຫຍັງກະໂທຫາເນາະ ເຂົາປ້າໆ ອາວໆ ໂທມາວ່າຢາກພາໄປຫຼິ້ນ ແຕ່ວ່າອາລັນຂໍແປງລົດກ່ອນຕອນນີ້ເນາະ ບໍ່ຢາກແປງຄ່ຳ ເພາະວ່າມັນງົມມືດ. ຊິໄປໂຮງກຶງເດ້. ເອີ ຊິໄປໂຮງກອງໂຮງກຶງ ພັດຢ້ານຮ້ານເຂົາເຈົ້າປິດເນາະ ໂຮງກຶງເນາະ. ຊິເອົາຫຍັງໄປກຶງ? ເອົາຫົວສີດ ເອົາຫົວສີດໄປກຶງ ໃຫ້ບ່າມັນຕື້ນລົງ ໃຫ້ບ່າມັນຕື້ນລົງ ໃຫ້ມີກ່ຽວຫັນ. ອໍ ຊົ່ວຄາວ. ໂອເຄ ເພາະຫົວສີດເຮົາມີຢູ່ເຮືອນ ສາມສີ່ຫົວສີດ. ໂອ້ ປາດຕິໂທພີ່ນ້ອງ ເຮັດຈັ່ງໃດກໍໄດ້ໃຫ້ມັນຮອດເຮືອນ. ເຮັດແນວໃດກໍໄດ້. ບໍ່ປະແລ້ວເນາະ ລົດນີ້ເນາະ. ບໍ່ຮູ້ລະ. ເອົ້າ ຕາສັ່ງແຮງ. ໂອເຄເນາະທຸກຄົນ ມາຮອດນີ້ແມ່ຕີ້ກໍຊິສະຫຼຸບເລີຍເນາະທຸກຄົນ. ສະຫຼຸບກໍຄືແມ່ຕ້າມີເຮືອນຢູ່ສາມຫຼັງເນາະ ຢູ່ປາກຊັນ. ອັນນີ້ເປັນຫຼັງສຸດທ້າຍ ອັນຫຼັງສຸດທ້າຍກໍຄືຊິແມ່ນເນາະທຸກຄົນ ເພາະວ່າອັນແມ່ຕ້າກໍຢູ່ນີ້ຄືກັນ. ອັນນີ້ເປັນເຮືອນພໍ່ເຖົ້າກັບແມ່ເຖົ້າ. ຫຼັງທີ່ເຮົາພາໄປເບິ່ງກໍຄືບ່ອນຂາຍເຄື່ອງອາໄຫຼ່ລົດ ແລະກໍຂາຍອັນອຸປະກອນກໍ່ສ້າງເນາະທຸກຄົນເນາະ ບ່ອນທີ່ອັນເຂົາເຈົ້າທຸບຫັ້ນນະ. ແຕ່ວ່າຕອນນີ້ກໍໄດ້ຂາຍໃຫ້ເຂົາເຈົ້າໄປເບິດແລ້ວເນາະທຸກຄົນເນາະ ກໍເລີຍໄດ້ພາກັນຍົກຍ້າຍໄປຢູ່ດົງເຫັນ. ໄປຢູ່ດົງເຫັນຈັກປີແລ້ວເນາະ? ໄປໃສລະ? ຕ້ອງຖາມຊ່າງເນາະທຸກຄົນເນາະ. ໂອ້ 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 ເວີຍ ຊຸມເຈົ້າໄປຢູ່ດົງເຫັນຈັກປີລະ? ໂອ້ ຕັ້ງແຕ່ 2007. ໄປຢູ່ດົງເຫັນ 2007 ກະສະແດງວ່າ ເອົ້າ 20 ປີແຫຼະ. ເກືອບ 20 ປີ. ວ້າວ 19 ປີ. 2007 ເອີ 19 ປີເນາະ 20 ປີ 19 ປີ. ວ້າວ ເອີ ໃຄແນ່ແຕ່ມີຕັ່ງມານຳເນາະ. ໂອ້ຍ ຕາຍ ໃຄແນ່ແຕ່ມີຕັ່ງແຄມປິງຢູ່ໃນລົດ. ເອີ ໃຫ້ອາລັນແປງລົດຊະເນາະທຸກຄົນເນາະ. ເຮືອນໃນນີ້ກໍສະຫຼຸບແລ້ວກໍເປັນເຮືອນພໍ່ເຖົ້າແມ່ເຖົ້າເນາະ. ຕົວນີ້ຫະ ຕົວທີ່ເຮົາມານອນຢູ່ນີ້ນະ ຕົວທີ່ເຮົາໄປເບິ່ງນະ ກໍຄືເຮືອນຫຼັງເກົ່າທີ່ຊຸມເພິ່ນຢູ່ໃນຕອນນັ້ນເນາະ. ເຂົາອາລິດກັບມາລິຕາໄດ້ຮຽນບໍ່ຢູ່ນີ້? ອາລິດໄດ້ຮຽນ ອາລິຕາບໍ່ໄດ້ຮຽນ. ອາລິດໄດ້ຮຽນຢູ່ປາກຊັນເນາະ ແຕ່ວ່າອາລິຕາບໍ່ໄດ້ຮຽນ. ເອົ້າ ອາດຈະຮຽນອະນຸບານ. ເອີ ເອົາ ແກະເສື້ອເຈົ້ານັ້ນກໍຕິດ ເຫຼືອງເພາະວ່າໃດ ຕິດໃຈ ບື ຂີ້ໂພນຫັ້ນນະ. ເອົ້າ ຕາສັ່ງແຮງອີ່ຫຼີເນາະທຸກຄົນ. ທຸກຄົນ ດຽວມາຮອດນີ້ແມ່ຕິກກໍຊິຂໍອະນຸຍາດປິດຄລິບກ່ອນເດີ. ຝາກທຸກຄົນກົດໄລ ກົດແຊ ແລ້ວກໍກົດຕິດຕາມເບິ່ງໂຄສະນາຊ່ອຍແມ່ຕິແດ່ເດີ ເພື່ອເຮົາຊິໄດ້ມີເງິນເຕີມນ້ຳມັນເພື່ອໄປຖ່າຍຄລິບ ໄປເຕີມນ້ຳມັນເພື່ອຖ່າຍຄລິບໃຫ້ FC ໄດ້ເບິ່ງ ແລ້ວກໍເຕີມນ້ຳມັນແລ້ວກໍໄປຖ່າຍຄລິບອີກເນາະທຸກຄົນ. ວົນວຽນຊີວິດ ໂອ້ຍ. ກ່ອນອື່ນກໍຄືຕ້ອງແປງລົດກ່ອນເນາະ ຄັນແມ່ນມີເງິນຫຼາຍກວ່ານີ້ກໍແມ່ຕີຢາກໄປຊື້ລົດໃໝ່ຢູ່ ກໍບໍ່ຖືກເລກຫົກໂຕໃຫ້ແນ່ເນາະພີ່ນ້ອງເອີຍ. ຊ່ອຍຊັບພອດເຮົາດ້ວຍການເບິ່ງໂຄສະນາເດີພີ່ນ້ອງເດີ. ບາຍບາຍ ເຈີກັນຄລິບໜ້າ ດຽວແມ່ຕີຈະພະຍາຍາມຖ່າຍຄລິບໃໝ່ໆໃຫ້ທຸກຄົນໄດ້ເບິ່ງເນາະ. ມື້ແລງນີ້ກໍຄືຊິໄດ້ໄປຢູ່ດອກ ຖ້າວ່າແລ້ວລົດໄວເນາະ. ໂອເຄ ດຽວຈະໄປຖ່າຍສິ່ງໃໝ່ໆໃຫ້ດູນະຈ້າພີ່ນ້ອງ.